ນ້ອງສາວຫວຽດເຈົ້າວ່າຄົນບ້ານດົງ ສະເພາະເຂົາເຈົ້າບໍ່ຖາມຂ້ອຍ. ເອົາມາ ອ້າຍ ຊັ້ນລາວຖາມຂ້ອຍແລ້ວວ່າຄົນບ້ານດົງ. ອ້າຍ ຂ້ອຍຊິເອົາເມືອນຳແຫຼະ ຄັນລາວຫາກະມາ. ນ້ອງສາວຫວຽດເນາະ ເຈົ້າມາແຕ່ເມືອງຫວຽດເນາະ. ເຈົ້າບໍ່? ອໍ ສົມພໍລາວບໍ່ ສົມພໍລາວບໍ່? ສົມພໍໄປຕິດລົດລາວວ່າໝໍ້ ເອົາໄຟຖອຍເງິນໄຕ້. ເອົາມາ ນ້ອງຝາກໃຫ້ ນ້ອງໂທມີໃຫ້ເຈົ້າເລີຍ. ຂ້ອຍບໍ່ມີເງິນ ຂ້ອຍມີເງິນ 100 ບາດເອງ. ເບິດໄວຕາຍ ແຕ່ໃຊ້ລະບົບບໍ່. ນີ້ ມີເງິນ 100 ບາດເຫຼືອຊ່ຳນີ້ ບໍ່ໄດ້ຊົນກູ ເອົາເຕັງຫາເຕັງກັນເຫຼືອເງິນຊ່ຳນີ້. ນີ້ໄດ້ມາກໍແບບນີ້ແຫຼະນີ້ ເຫຼືອຊ່ຳນີ້ 120 ຊ້ຳ. ເອົາຢູ່ທະນາຄານ. ເຫຼືອຊ່ຳໃດ? 120 ບາດ. ມານີ້ຊິໃສ່ໃຫ້. ຮະ? ມານີ້ຊິໃສ່ໃຫ້. 120 ບາດກໍເອົາບໍ່? ມີເງິນ 120 ບາດ ຂຶ້ນກ່ອນຊະ. ອັນຫຼັກຫຍັງອັນນັ້ນນະ? ຫຼັກ 9. ຫຼັກ 9 ກໍເດີ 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 ຄຸຍກັນກ່ອນຊິໄດ້ເງິນແລ້ວບັດ. ຕອນນີ້ກໍເດີນເຂົ້າຕະຫຼາດ ເພາະວ່າຈະໄປຫາຊື້ຊິມ. ໄປຫາຊື້ຊິມ ຫຼືວ່າປ່ຽນຊິມ ເພາະວ່າໃຊ້ຊິມຄືມື້ນີ້ເພິ່ນກໍລົງທະບຽນ. ເຮົາກໍຊິລັດເລາະອອກມາທີ່ລົດ ຄິວລົດແຖວອອກໄປແຖວທ່າ ແຖວມ່ວງໄຂ່ ລົດແຖວທ່າຄັນທະຈານ ດອນຫວາຍ ບ້ານດ່ານ. ນີ້ເພິ່ນກໍຂາຍໜັງ. ຂາຍເນື້ອ ຂາຍເນື້ອ. 80. ອັນນີ້ເປັນຕະຫຼາດ. ພາພີ່ນ້ອງຍ່າງເລາະເບິ່ງ ໄປໄວໆ ເຮົາກໍຊິໄປຊື້ຊິມແຫຼະ. ຂາຍເງິນ ຫາເງິນເຫັນລົງຕະຫຼາດແລງ ມາແລ້ວບໍ່ມີວຽກ. ພາພີ່ນ້ອງເລາະຕະຫຼາດ ເລາະເບິ່ງບັນຍາກາດທີ່ສະຫວັນນະເຂດ. ໂອ້ ຕະຫຼາດໃຫຍ່ ຕະຫຼາດກວ້າງໃຫຍ່. ເຮົາກໍຊິຖ່າຍແບບຍ່າງໄປຜ່ານໆໄປພີ່ນ້ອງ ເພາະວ່າເຮົາກໍມີທຸລະ ເພື່ອຈະໄປໃສ່ຊິມໃໝ່. ຕອນນີ້ໂທລະສັບກໍຍັງໃຊ້ການບໍ່ໄດ້ ເຮົາຕ້ອງໄດ້ປ່ຽນຊິມ. ອັນນີ້ເປັນບັນຍາກາດທີ່ຕະຫຼາດ ກໍຂາຍແບບໄທນີ້ແຫຼະພີ່ນ້ອງ. ກຸ້ງອາຫານທະເລກໍລາຄາໂລລະ 150,000 ພຸ້ນເດ້ພີ່ນ້ອງເອີຍ. ເປັນບັນຍາກາດຕະຫຼາດໃຫຍ່ສະຫວັນນະເຂດ. ພາພີ່ນ້ອງເດີນເລາະ ມັນບໍ່ນານກໍຊິຍ່າງໄວໆແດ່ ຫຼືວ່າຍ່າງເລາະໄປພ້າວໆ ເພາະວ່າເຮົາກໍຊິຍ່າງອອກໄປເລາະເບິ່ງຊິມເລີຍ. ອັນນີ້ເປັນເນື້ອໝູ ຂາຍເນື້ອໝູ. ຕະຫຼາດກໍກວ້າງໃຫຍ່ ຕະຫຼາດສະຫວັນນະເຂດ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດທີ່ສະຫວັນນະເຂດ ຕະຫຼາດເດີພີ່ນ້ອງ ຕະຫຼາດເດີພີ່ນ້ອງເດີ. ມາ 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 ຄັບ ຄັບ ເອົາເລີຍ ເອົາເລີຍ. ເພິ່ນເອີ້ນກິນເຂົ້າປຽກ. ບັນຍາກາດທີ່ສະຫວັນນະເຂດ ເປັນປີ້ງ ຍ່າງໆ ປີ້ງໆ ຫອມກຸ້ມພີ່ນ້ອງເອີຍ. ນີ້ກໍເປັນຕະຫຼາດຜົນລະໄມ້. ຜົນລະໄມ້ ຂາຍແບບດຽວກັບທີ່ຝັ່ງໄທເລີຍພີ່ນ້ອງ. ຜົນລະໄມ້ ເຮົາກໍຊິເດີນລັດເລາະອອກມານີ້ຈາກຄິວລົດສະຫວັນນະເຂດ ຫຼືວ່າຄິວລົດເຫຼົ່າໜາດ ຫ້ວຍຊາຍ. ຄິວລົດຝັ່ງນັ້ນກໍຊິເປັນຄິວລົດຂອງເມືອງຈຳພອນເນາະ ຫຼືວ່າອຳເພີຈຳພອນນັ້ນແຫຼະພີ່ນ້ອງ ຢູ່ທາງນັ້ນ. ຕອນນີ້ມົນບັນນາກໍລັດເລາະອອກມາ ໃຫ້ຊື້ກົດໄກ່ໃຫ້ແດ່ເດີ ທີ່ທາງຄິວລົດແຖວມ່ວງໄຂ່. ບັນຍາກາດຕອນນີ້ກໍແດດ ອາກາດຢູ່ບ້ານເຮົາກະແດດພີ່ນ້ອງ. ນີ້ບັນຍາກາດ ເຮົາກໍຊິມາເລາະເບິ່ງວ່າລົດອອກມ່ວງໄຂ່ໄປທາງໃດ ແຕ່ວ່າມາເລາະເບິ່ງຊື່ໆດອກພີ່ນ້ອງ. ນີ້ສະຫວັນ ບ້ານໂພມ ຄຳແຫ້ງ ນາໂດນ ບ້ານນ້ຳພຸ. ອັນນີ້ເປັນລົດນ້ຳພຸ ອັນນັ້ນເປັນບ້ານເມືອງພູມ. ເປັນລົດທັດໂພນ ບ້ານໂພມພີ່ນ້ອງ. ສະບາຍດີ. ໂອ້ ສະບາຍດີຄົນຂັບລົດ. ໄດ້ຜູ້ໂດຍສານຫຼາຍແລ້ວບໍ່? ຍັງບໍ່ມີ. ຍັງບໍ່ມີເລີຍ. ເມືອບ້ານພຸ້ນບໍ່? ເອີ ຊິນອນສະຫວັນກ່ອນ ແລ້ວຊິອອກໄປຫຼິ້ນເຫຼົ່າໜາດ ເຫຼົ່າໜາດພຸ້ນແລ້ວ. ມາຄົນດຽວ. ຊິອອກໄປຫຼິ້ນເຫຼົ່າໜາດຊະກ່ອນ ວັນທີ 20 ຫຼິ້ນບຸນເຫຼົ່າໜາດ ແລ້ວຊິເຂົ້າມາຢູ່ບ້ານເຮົາບັດນີ້. ງຽບເຫງົາເນາະ. ມັນບໍ່ແມ່ນປີໃໝ່ເດ້ ມັນວິດຄົນມາແລ້ວເດ້ ແຕ່ກຸງເທບ. ເອົາບັນຍາກາດໃຫ້ພີ່ນ້ອງເບິ່ງກ່ອນ ສະຫວັນບ້ານເຮົາ. ຂາຍມາຕະຫຼອດເນາະ. ເອີ ປ່ຽນອາຊີບແລ້ວ ເຊົາຕີໄກ່ແລ້ວ. ໄດ້ ໄດ້. ນີ້ພໍ່ໝູ ມ່ວງໄຂ່ ສະຫວັນນະເຂດ. ພໍ່ໝູ ສະຫວັນນະເຂດ ມ່ວງໄຂ່ ແລ່ນລົດໂດຍສານ. ນີ້ ບໍ່ໄດ້ເມືອນຳດອກມື້ນີ້ ຊິນອນຢູ່ສະຫວັນກ່ອນ. ຢູທູບເບີບໍ່ນີ້? ແມ່ນ ຢ່າລືມຕິດຕາມເດີ. ນູ່ນ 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 ບ້ານມ່ວງໄຂ່. ມົນວັນນາເດີຂ້ອຍເດີ ຂ້ອຍຢູ່ບ້ານດົງ ຂ້ອຍຢູ່ບ້ານດົງ. ເຂດຫຍັງນີ້? ດົງຫົວຄຳ. ໜູນບ້ານມ່ວງໄຂ່. ອັນຊ່ອງຢູທູບກະມົນວັນນາ ມົນຄົນເຫຼົ່າໜາດ. ເອີ ມົນຄົນເຫຼົ່າໜາດ ພິມເຂົ້າມັນເຫັນໂລດ. ຊ່ອງເຟສບຸກເດີ ຕິດຕາມທາງເຟສບຸກ ມົນຄົນເຫຼົ່າໜາດ. ເອີ ຢູທູບນະ ມົນວັນນາ. ຖືຕະຫຼອດມາເລີຍ. ເອີ ໄລຟ໌ສົດ. ບໍ່ໄດ້ເຮັດຫຍັງບາດນີ້ ກິນໂຕນີ້ພໍເນາະ. ເອີ ໄປໄປຊິແລ້ວ ມັນກໍມ່ວນເນາະ. ນັ່ງຊຳເມືອກ່ອນ. ໄປເລື້ອຍໆບໍ່? ຮະ? ໄປເລື້ອຍ ໆ ໄປແບບນີ້ແລ້ວ ເຫັນຫຍັງກະຖ່າຍ ເຫັນຫຍັງກະຖ່າຍ. ນີ້ ຕາມທ້ອງນາບ້ານ ເຫັນຄົນດັງເພິ່ນຊິແຮ່ງຖ່າຍແລ້ວ. ເຊົາແລ້ວບໍ່? ໄປຕີໄກ່ເຊົາແລ້ວບໍ່? ຍັງ. ຮອດວັນເສົາວັນອາທິດກໍໄປ. ມວຍເຂົາເຊົາຫຼິ້ນແລ້ວ ມວຍເນາະ. ຍັງ. ຫວ້າຍ ມວຍມັນທັນກັນນະ ຄົນຄືມື້ນີ້ນະ. ຄັນຫຼິ້ນໂຕໃດກໍໂຫໃສ່ໂຕດຽວກັນ. ຂ້ອຍບໍ່ໄດ້ເປັນອ້າຍ ຂ້ອຍເຖົ້າແລ້ວ. ເອີ ເນາະ ເອີ ເຖົ້າແລ້ວ. ບໍ່ ຂ້ອຍເຖົ້າແລ້ວ. ເອົາຈະຖາມລະເອີ້ນອ້າຍ ຍັງບໍ່ເຖົ້າດອກ. ອາຍຸ 50 ປີແລ້ວ ຍັງຊິຮ້ອງອ້າຍຢູ່. 50 ປີແລ້ວຂ້ອຍນີ້. ເອີ ບໍ່ໄດ້ຊ່ອຍ ບໍ່ໄດ້ຊ່ອຍ. ມາຜູ້ດຽວບໍ່? ມາຜູ້ດຽວ. ເອົາ ພີ່ນ້ອງ ມາເຖິງນີ້ກໍຊິໄດ້ຈົບຄລິບ ປິດຄລິບກ່ອນເດີ. ຄັນມັກກະກົດໄລ ຖ້າຊອບກະກົດແຊພີ່ນ້ອງ. ເອີ ກົດຊັບສະໄຄຣບ໌ນຳ ຢ່າລືມຢ່າພາດ. ເອົາ ພົບກັນໃໝ່ຄລິບໜ້າ.